ພໍ່ຊ່າງລາວຍັງບໍ່ໄດ້ໃສ່ອັນນີ້ໃຫ້ບໍ່? ຍັງບໍ່ໄດ້ໃສ່. ນີ້ເຂົ້າຕາ. ນົກຢູ່ແລ້ວ. ນົກບໍ່? ແດດເລີຍເດ້ ມາໃຫ້ທັງນ້າບ່າວນັ້ນແຫຼະ ແລ້ວພໍ່ເພິ່ນບອກວ່າໃຫ້ຊື້ໄມ້ກົງໄມ້ກວາດມາໃຫ້ເດີ. ໂດຍ. ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທັງພໍ່ບຸນທົງແດ່ເດີ. ໂດຍ. ເອົາ. ໂດຍ ຂອບບຸນຂອບຄຸນເດີພໍ່ບຸນທົງ ທີ່ຊື້ໄມ້ພອຍມາໃຫ້ນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ພໍ່ບຸນທົງເດີ ສາທຸ. ສາທຸເນາະ. ດຽວເຮົາເດີບັດນີ້. ໂດຍ. ຂອບບຸນຂອບຄຸນພໍ່ບຸນທົງ. ໄປ ພີ່ນ້ອງເອີຍ ໂທ້ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ໂອ້ຍ ສຽງກໍແຫບໆແດ່ເດີພີ່ນ້ອງເດີ ເປັນໄອ ໂອ້ຍ ບໍ່ເຊົາຢູ່ເດ້ພີ່ນ້ອງ. ໄອນີ້ກະສຽງແຫບ ຊິເຊົາກໍບໍ່ເຊົາຈັກເທື່ອ. ເອົ້າ ມື້ນີ້ກະ ມື້ວານນີ້ບໍ່ໄດ້ມາເນາະພີ່ນ້ອງ ພໍດີວ່າມີບຸນມີງານຢູ່ບ້ານເນາະ ບຸນກອງເຂົ້າຫັ້ນແຫຼະພີ່ນ້ອງເອີຍ. ໝູ່ຄູ່ໄປຫາກະ ເອົາ ກະມີ ເອົາ ສັງສັນກັນແດ່ຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ສຽງປ່ຽນເລີຍເນາະ ແຮງຊ້ຳເລີຍພີ່ນ້ອງ ກິນໄວ້ໜ້ອຍໜຶ່ງ. ອ່ະ ມື້ນີ້ກະທາງພໍ່ຊ່າງເພິ່ນບໍ່ໄດ້ມາບໍ່ເນາະ ຫຼືຈັ່ງໃດພີ່ນ້ອງເອີຍ. ເນາະ ມື້ນີ້ທາງບ່າວໄລກໍໄດ້ຊື້ໄມ້ກວາດມາໃຫ້ທາງນ້ອງເພິ່ນເນາະພີ່ນ້ອງ ເອົາໄປກວາດເຮືອນກວາດຊານ. ທາງພໍ່ບຸນທົງເພິ່ນບອກວ່າໃຫ້ຊື້ພອຍມາໃຫ້ທາງນ້ອງເພິ່ນແດ່ເດີວ່າເນາະພີ່ນ້ອງເອີຍ. ເປັນຈັ່ງໃດເນາະ ຢູ່ເຮືອນຢູ່ຊານຢູ່ບໍ່ເນາະ ຢູ່ບໍ່? ບ້າ ຢ່າຄົບຂ້ອຍໄດ້. ສະບາຍດີເດີ. ໂດຍ ຮ້ອນດີເນາະມື້ນີ້ເນາະ. ເຫັນໄດ້ອ້າຍ ສະບາຍດີເດີ. ຜ່າແລ້ວ ແລ້ວບໍ່ໄມ້? ໄດ້ບໍ່ໄມ້? ໄດ້ແລ້ວ ໄມ້ແມ່ຂຶ້ນໄດ້. ລໍແຕ່ ໂຕເສົາໂຊນເດ້ຫະ. ໄມ້ມີຢູ່ ໄມ້ແຕ່ໄດ້ ໄດ້ແລ້ວບໍ່? ພໍ່ຊ່າງບໍ່ມາບໍ່ມື້ນີ້? ບໍ່ ມື້ອື່ນ ບາງທີກະ ມື້ອື່ນ ບາງທີກະແລ້ວ. ເອົາເຂົ້າແລ້ວບໍ່ ຂີ້ດິນອັນນັ້ນນະ? ເຂົ້າແລ້ວ ເອົາເຂົ້າແລ້ວ ແລ້ວບໍ່? ໄປ ໄປເບິ່ງໄປ. ມື້ວານໄປເບິ່ງທາງ ໂອ້ ເຂົ້າຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ເຂົ້າປະຕົງປະຕູສຳເລັດເບິດແລ້ວເນາະ. ຂຸດເອົາຢູ່ໃສມາໃສ່? ພີ່ນ້ອງ ເອົາກະສອບຫາມ ເອົາ ເອົາກະສອບຫາມເອົາ. ໂດຍ. ຮ້ອນແດດແທ້ນີ້ ພາຂຶ້ນເທິງພຸ້ນໄປ. ຮ້ອນແດດແທ້. ເອົາ ບໍ່ຕ້ອງໃຫ້ເອົາເຕັມສຸດ ແລ້ວກໍຕັກເອົາ ຖ້າເບິ່ງ. ຕັກອີກແລ້ວ ເອົາຕັກນ້ຳມາໃສ່ນຳ ໃຫ້ມັນແຈບເດ້. ຕັກນ້ຳມານຳເດີ. ເອົາຂຶ້ນເກີດ ເອົາຂຶ້ນໂລດ. ອຶບ ລາວຍັງບໍ່ທັນແລ້ວເດ້. ໂອ້ຍ ຂຶ້ນໄດ້ ອຶບ. ເອົາເນາະ ລາວບ່າວຊື້ໄມ້ກວາດມາໃຫ້ຄົນລະອັນເດີ ກວາດທຳຄວາມສະອາດນີ້ ເອົາ. ໂດຍ ເອົາ ຂອບໃຈ ຂອບໃຈ. ໂດຍ ເປັນເງິນທາງພໍ່ບຸນທົງເພິ່ນນັ້ນແຫຼະ. ໂດຍ ເພິ່ນໃຫ້ລາວບ່າວຊື້ມາໃຫ້ເນາະ ຈານລະ 30 ປາຍພັນພີ່ນ້ອງ ຕົກຢູ່ປະມານ 70 ພັນເນາະ. ເອົາ ມີແຕ່ກວາດໂລດນີ້ ກວາດໃຫ້ມັນສະອາດສະອ້ານ. ເຮົາຊິເຂົ້າໄປກວາດຢູ່ຫ້ອງ. ບໍ່ກວາດກໍໄດ້. ເກັບລູກຕອກລູກຕິ່ງໄວ້ເປັນລະບຽບຮຽບຮ້ອຍ ແລ້ວກໍກວາດໃຫ້ມັນສະອາດສະອ້ານ. ມີແຕ່ລໍເຮັດບັນໄດນີ້ກະຂຶ້ນຢູ່ແລ້ວບາດນີ້ພີ່ນ້ອງເອີຍ. ໃສ່ລູກຕິ່ງໃນນີ້ນີ້. ມັນຊິມາປາດອີກ. ມາແຕ່ຫຼິ້ນ ໄປເອົາໝາກເປັນ ໄປເອົາໝາກເປັນ. ບໍ່ໄດ້ຊ້ຳ ບໍ່ໄດ້ຊ້ຳ. ເອົ້າ ຄືວ່າບໍ່ໄດ້? ໄປຫຼິ້ນ ໄປຫຼິ້ນ. ຍັງບໍ່ໄດ້ໄປເອົາ. ຄືວ່າໝາກເປັນບັກຫຼາຍ ວ່າໝາກເປັນບັກຫຼາຍ. ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປຊ້ຳ. ແມ່ນ ຍັງບໍ່ໄດ້ໄປເອົາ. ນີ້ກໍແລ້ວ ເອົາໄດ້. ໃຈເຢັນນະ. ຫັ້ນແຫຼະ ແດດຮ້ອນພີ່ນ້ອງເອີຍ ມື້ນີ້ໄປໃສກໍລຳບາກ. ແດດດີເດ້ ແຮງແດດກໍບໍ່ໄດ້. ແດດເນາະ. ນັ່ງໄດ້ ເອົາໄວ້ ໄດ້ບໍ່? ນີ້ບໍ່ໄມ້ແມ່ບັນໄດນະ? ແມ່ນ. ໄດ້ມາແລ້ວ. ແບກມາ ພໍ່ແບກ. ແບກມາແຕ່ໃສ? ແບກມາແຕ່ທາງໃຫຍ່ນະ. ທາງນີ້ເດ້. ເພິ່ນໄປຜ່າເອົາຢູ່ທາງພຸ້ນ. ແມ່ນ. ຜ່າເອົາ. ກວາດ ກວາດ ທຳຄວາມສະອາດພີ່ນ້ອງ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ມື້ນີ້ບໍ່? ກິນເຂົ້າກັບແກງໜໍ່ໄມ້ນີ້ເດ້. ແກງໜໍ່ໄມ້. ບໍ່ໄລ່ໄດ້ກິນແລ້ວຫວາ? ກິນແລ້ວ ລະບ່າວກິນມາແລ້ວ. ນ້ອງກັນໄປຫາແມ່ແກງໃຫ້ ໄດ້ດຽວໜຶ່ງ. ນ້ອງກັນແກງ ນ້ອງກັນແກງ. ນ້ອງຕັນກໍ ນ້ອງຕັນແກງເອງເລີຍ. ແມ່ນ ເຊັກພິກສາມໜ່ວຍ. ເຊັກພິກສາມໜ່ວຍ. ແມ່ນ ລູກກະປູ ແກງ ແມ່ບໍ່ກິນ. ເຂົ້າແລ້ວຮຽບຮ້ອຍເນາະພີ່ນ້ອງ. ເປີດ ໂອ້ ໃຊ່ ຍັງ ຮະ ຍັງຄື ມັນຄືເຕື່ອຍເນາະ. ກວດເອົາ ໄມ້ມັນບໍ່ສະເໝີກັນເດ້ພີ່ນ້ອງ ໝ່ອງນີ້ມັນໂນນ ມັນແກ່ນມັນໂນນ. ຄືບັດນີ້ ເສື້ອຂວາດເດ້ ຕ້ອງຕິດ. ຮະ? ນີ້ແມ່ນໄດ້ເອົາເສື້ອຂວາດ. ໃຜເຄີຍເອົາເສື້ອກວາດ? ບໍ່ມີໄມ້ພອຍ. ບໍ່ມີໄມ້ພອຍ. ເສື້ອກວາດ ມັນກວາດບໍ່ໄດ້ເດ້ ມັນຕິດ. ສ້າງນີ້ເຮັດເຮືອນເອື້ອຍແປ້ງ ເຮົາໄປມື້ເຊົ້ານີ້ນະ ຊື້ແປ້ງນົວ ເຮົາກໍເຫັນເຂົາງັດເອົາ. ງັດຫຍັງ? ງັດຜ້າກະຈາດ. ງັດຜ້າກະຈາດຢູ່ໃສ? ຢູ່ເຮືອນເອື້ອຍແປ້ງ. ທັງພໍ່ຊ່າງເພິ່ນຢູ່ຫັ້ນບໍ່ເດ? ແມ່ນເລີຍ. ໂອ້ ໂດຍ ມື້ເຊົ້າຍັງເຫັນ. ແມ່ນບໍ່? ແມ່ນ. ຄືນເພິ່ນເມືອ. ແມ່ນ ພໍ່ຊ່າງເພິ່ນກໍເມືອ ມື້ຄືນ. ໄປແລ້ວເຫັນ ແລ້ວລະບໍ່ບຸນລະບໍ່ ບໍ່ໄດ້. ແລ້ວ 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 ມື້ເຊົ້ານີ້ຕັກບາດຢາດນ້ຳມື້ເຊົ້ານີ້. ເປັນຕັ້ງແຕ່ດົນແລ້ວ. ຍັງບໍ່ຮອດຢູ່. ເຈົ້າເປັນຄືບໍ່ໄດ້ໝາກເປັນ? ເປັນຫຼາຍດອກໝາກເປັນ. ເຮົາຊິຖິ້ມ ແດດຂີ້ງົວຮອດ ຖິ້ມລົງຕາລາງໂລດ. ເອົາມາຖິ້ມຂ້າງ ຖິ້ມຂ້າງ. ເອົາເດີ. ມັນລະກີບເລີຍ. ເອົາມາແປ້ນ ເອົາລົງ ເອົາໄວ້ນີ້ກໍໄດ້ແປ້ນ ເອົາໄວ້ໃຫ້ເພິ່ນຕໍ່ ເຖິງຢູ່ບໍ່? ພໍເງິນນີ້. ບໍ່ຢາກໄດ້ຈັກແກ້ວນະ. ໄວ້ ພໍແລ້ວຕອນຫອມ. ພໍແລ້ວເລີຍນະ. ໄປເບິ່ງບໍ່ ເກັບໄວ້ເດີ ຟອງນ້ຳເກັບໄວ້. ເອົາມາໃສ່ກັບຖົງໃຫ້ ເອົາມາໃສ່ຖົງພໍ່ຊ່າງນີ້ໄວ້. ໄວ້ດີກວ່າ. ຊິກວາດຊ້າ. ເຫຼືອແຕ່ເກັບທຸກຢ່າງ ແຕ່ຕາລາງ. ແລ້ວມັນກໍຊິກວາດ. ເປັນຄວາມສະອາດນີ້ນະ. ສາກນະປູບັດນີ້. ບໍ່ຊ່າງນະ ຍັງບໍ່ໄດ້ໃສ່ອັນນີ້ໃຫ້ບໍ່? ຍັງບໍ່ໄດ້ໃສ່. ນີ້ເຂົ້າຕາ. ນົກຢູ່ແລ້ວ. ນົກບໍ່? ເອົາໄປ. ແດດ ແດດເລີຍດິ. ຊວນລຸງເຮີມເດີ ໄປເອົາເດີ ຊວນລຸງເຮີມເດີ ໄປເອົາ. ມື້ນີ້ມາກັບລຸງເຮີມເພິ່ນ ພີ່ນ້ອງເອີຍ. ກັບລຸງເຮີມມາແລ້ວນະ. ແມ່ນ. ລືມແລ້ວ ມາຄືບ່າວລີ. ໃຜ ເຈົ້າບໍ່ຈື່ເພິ່ນບໍ່? ບໍ່. ສອງເທື່ອມາຕົວນີ້ແນ່ນອນ. ແມ່ນ. ມາກໍເຫັນ ແລ້ວບໍ່ຈື່ໄດ້ແຫຼະ. ເຮົາວ່າໃຜ ຄືບ່າວນັ້ນແຫຼະ. ຄືບ່າວຫຍັງ? ຄືບ່າວລີບໍ່? ຄືບ່າວຫຍັງວະ? ບ່າວຫຍັງນະ? ບ່າວຫຍັງກໍວ່າ ນະ? ຄືລາວ ຄືບໍ່ໄດ້ຄິດວ່າໃຜເລີຍເຮົານີ້ ຈັກໃຜ. ແຕ່ວ່າຄົນ ຄືຄົນມາຫຼິ້ນ. ຢາກຄືຄົນມາຫຼິ້ນ. ໃຜເລີຍ. ຢາກຄືບໍ່ແມ່ນຄົນມາໄອ້ນຳລະບ່າວນີ້ບໍ່? ມາ ລາວມາຫຼິ້ນ. ໂອ້ ມັນລະເບີດ ຖາມ ມັນກໍລາວບໍ່ຈັກເດ້. ອ້າວ ເຈົ້າບໍ່ເຄີຍເຫັນເພິ່ນຈັກເທື່ອບໍ່ຊະ? ເຄີຍເຫັນເທື່ອໜຶ່ງ ເຄີຍເຫັນເທື່ອໜຶ່ງ. ໃຜເຂົ້າມາວານ? ບ່າວຕ້າກັບບ່າວວຽດ. ແມ່ຍິງນະ ລືມແລ້ວບໍ່? ບ່າວຕ້າກັບບ່າວວຽດ. ກັບແມ່ຍິງ ຈັກກັບນາງແຫຼະ ກັບບ່າວວີ. ມາກັບບ່າວວີບໍ່? ບໍ່ແມ່ນບ່າວວີ ລາວຂີ່ລົດຈັກລາວ. ລົດຄັນສີຂາວບໍ່? ລົດຫຍັງ? ລົດຕູ້ນະ. ລົດຜູ້ຍິງນະ. ບໍ່ ເຮົາຂີ່ລົດນຳບ່າວນີ້ນະ. ຂີ່ລົດມານຳໃຜ? ມານຳບ່າວຕ້າ. ອໍ ຈັກວ່າເມຍລາວບໍ່ຈັກ. ບໍ່ແມ່ນ. ຮະ? ບໍ່ແມ່ນ ໄດ້ຊື່ຈ່ອຍນ້ອຍ ໆ. ຊື່ຈ່ອຍນ້ອຍໆ. ຈັກຊື່ແນວໃດ ລືມ. ຊື່ຫຍັງເນາະ ລືມ. ຊື່ແວວ ແວວ. ອໍ ສາວແວວ. ແມ່ນແຫຼະ. ແຫຼະ. ຊື່ແວວລະນະ. ໂດຍ. ໄປແລ້ວນີ້. ແລ່ນນະບໍ່? ໄປແລ້ວ. ຂຶ້ນມາຄູ່ມື້ເນາະ ວ່ານີ້ກໍເຮົາຂຶ້ນມາ. ຂຶ້ນມາຄູ່ມື້ບໍ່? ແມ່ນ. ຂຶ້ນມາ. ຈັກໜ້ອຍກໍຂຶ້ນມານັ່ງມານອນຢູ່ນີ້ນີ້. ເຢັນຢູ່ແລ້ວ ບໍ່ໄດ້ນອນຢູ່ນີ້ແລ້ວ. ຖ້າຈະເຂົ້ານອນໃນຫ້ອງນີ້ແລ້ວເນາະ ຕ້ອງຄາຕ້ອງຢ້ຽມເດ້. ມັນຮ້ອນກໍນອນຢູ່ນີ້ນີ້. ນອນເກີຍນີ້. ກວ່າເດີ. ຮ້ອນເນາະມື້ນີ້ເນາະ. ແມ່ໄດ້ໜ້ອຍໜຶ່ງເປັນ ໄດ້ຫຍັງ? ເຮົາໄປເອົາມື້ນັ້ນຊ້ຳ ຢູ່ປາຍມັນແຮງແຕກດົກກວ່ານີ້ ໝາກສຸກກໍມີ ມັນແບບວ່າເຄື່ອງໆ. ລາວເອົາບໍ່ໄດ້. ເອົາໝາກເປັນບໍ່? ເດ້ ຫຼາຍເຕີບ. ໄປເອົາມາໃຫ້ພໍ່ເຈົ້າບໍ່? ແມ່ນ ເອົາມາກິນ. ເອົາມາກິນ ກິນກິນນີ້ລາວກໍບອກ ຍັງບໍ່ໄປເອົາ. ໄປຫາຫຼິ້ນກ່ອນ. ລາວໃຫ້ໄປເອົາເປັນລູກໄປເດັດ. ເອົາລຸງອະ ລຸງ ເອົາບໍ່ນ້ຳນີ້? ສຽງຂ້ອຍຊິບໍ່ມີແລ້ວນີ້ ສຽງແຫບມື້ນີ້. ເອົ້າ. ໂອ້ຍ ເຢັນເດີບໍ່ນີ້ເນາະ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ຮ້ອນແທ້ບໍ່ໄດ້. ຮ້ອນ ຮ້ອນ ເດ້ ສູບນ້ຳອາບເລີຍດູ ສູບນ້ຳຫາອາບ. ແລ້ວ ແລ້ວ. ແລ້ວແລ້ວບໍ່? ຮຽບຮ້ອຍ ບັດນີ້ງາມຄັກປານຫຍັງ. ມາກັນດີເລີຍເນາະ. ໄປນອນເລີຍ. ເອົາພີ່ ນ້ຳຟ້ານີ້. ເອີ ເກາະໄວ້ ຫາຕອກຕະປົງຕະປູ ແລ້ວກໍເກາະໄວ້ ເກາະໄວ້ໃນຫັ້ນກໍໄດ້. ເອີ ເໝາະນະ ເອົາມາໄວ້ນຳກັນ. ຄືກັນໄວ້ຢູ່ພຸ້ນ ຄົນລະອັນ ເພາະວ່າໄວ້ຢູ່ນີ້. ເທ່ບໍ່ບ່ອນເຮົານະ. ສອງອັນພີ່ນ້ອງ ທັງພໍ່ ຢືນຝັ່ງນີ້ມັນຈັ່ງບໍ່ເດືອບ. ນັ່ງ ພີ້ໆໆ ມາຢືນ. ນັ່ງເລີຍເຮົາ. ບໍ່ຢືນກໍໄດ້. ຢາກນັ່ງບໍ່? ຢາກນັ່ງ. ໂອ້ຍ ເປັນພໍ່ບຸນທົງເພິ່ນໃຫ້ຊື້ມາໃຫ້ພີ່ນ້ອງເອີຍ. ບໍ່ແມ່ນພໍ່ເພິ່ນເຫັນເຈົ້າເອົາເສື້ອກວດເອົາໄປຈັກບໍ່? ແມ່ນບໍ່? ບໍ່ ຕອນເຈົ້າອັດຄລິບກໍໄດ້. ບໍ່ໄດ້ອັດບໍ່? ບໍ່. ບໍ່ໄດ້ມີໃຜອັດຄລິບບໍ່? ບໍ່ມີ. ໂຕເຈົ້າເມືອໃຜກໍກວດ. ເຈົ້າກໍເອົາຜ້າມາກວດ. ໂດຍ. ເອີ. ເອົາເສື້ອຂາດ ເອົາເສື້ອຂາດໄດ້ກວ່າ. ເອົາເສື້ອຂາດ. ໂຕຍັງໃບມຸງສັງກະສີ. ເນາະ. ແຕ່ທັນໄດ້ມຸງສັງກະສີພຸ້ນ. ແມ່ນເລີຍ. ພໍ່ຊ່າງບອກວ່າກວາດ ກວາດ. ແມ່ນ ໃຫ້ມັນກ້ຽງ. ອໍ ພໍ່ຊ່າງເພິ່ນໃສ່ຜ້າກະຈາດຢູ່ພຸ້ນບໍ່? ແມ່ນ ແມ່ນເລີຍ. ໄປຊື້ແປ້ງນົວມື້ເຊົ້ານີ້ ໄປສາຄູ. ວ່ານີ້ກໍໄວ້ເອົາເຂົ້າບ້ານນຳເລີຍ. ອ່ະ ດຽວຈັ່ງຊິເຂົ້າໄປແວະເບິ່ງທາງພໍ່ຊ່າງເພິ່ນ ພີ່ນ້ອງເອີຍ. ກັບບຸນທະວີບໍ່ຢູ່ຫັ້ນ? ແມ່ນ. ຕົວເອງກໍບໍ່ໄດ້ຂຶ້ນໄປດອກ ຄອຍເຫັນຊື່ໆ. ເອີ ເຈົ້າບໍ່ໄດ້ເຂົ້າໄປຫາເພິ່ນບໍ່? ບໍ່ໄດ້ເຂົ້າ. ມື້ວານນີ້ເຂົ້າ ນ້ອງເຂົ້າ ມື້ວານນີ້ ມື້ວານນີ້ບໍ່ໄດ້ເຂົ້າ ເຂົ້າໄປຫາເພິ່ນ ເຂົ້າໄປກາຍຊື່ໆໄດ໋ ບໍ່ໄດ້ຂຶ້ນໄປເຮືອນເຂົາ. ໄປຊື້ ເຮືອນເພິ່ນຢູ່ໝ່ອງໃດ? ຢູ່ໝ່ອງກາງໆເດ້ ມີກົກລຳໄຍເດ້. ກົກລຳໄຍ. ຢູ່ໃກ້ກັບຮ້ານຄ້າບໍ່? ແມ່ນ ແມ່ນ. ເຈົ້າເຫັນຢູ່ດອກຜັກກະຕາດໃໝ່ໆນະ. ອໍ ເຮົາຂີ່ເຂົ້າໄປແລ້ວຢູ່ຕິດກັບທາງໄດ້ບໍ່? ບໍ່ໄດ້ຕິດປານໃດ. ເຂົ້າໃນພີ້ນະ. ເຂົ້າໃນບໍ່? ແມ່ນ. ນີ້ເນາະ ເອີ ອັນນີ້ທາງນີ້ມານີ້ ອັນນີ້ກໍທາງລົງຫ້ວຍທາງພຸ້ນ. ເອີ. ແຕ່ມັນຊິມີທາງເຂົ້າໃນພຸ້ນ. ອັນນີ້ຄືທາງແວ່ລົງຫ້ວຍ. ແມ່ນ. ແລ້ວເຮົາກໍຕົງໄປອີກ. ບໍ່ ນີ້ ນີ້ ນີ້ເນາະ ມັນເປັນທາງແນວນີ້ເນາະ ທາງ ທາງແນວນີ້ ທາງແນວນີ້ ນີ້ມັນເປັນແນວນີ້. ແລ້ວນີ້ທາງລົງຫ້ວຍ. ອັນນີ້ກໍທາງເຂົ້າໃນພຸ້ນ. ນີ້ມັນຊິມາແວະທາງນີ້ ເຮືອນໂຕມີກົກໝາກກະທັນນະເດ້ ກົກມັນນະເດ້. ກົກໝາກກະທັນນັ້ນແຫຼະ ທາງແວະນັ້ນນະ ແລ້ວກໍເຈົ້າກໍແລ່ນລົງເລີຍນະ. ເຈົ້າກໍຖາມເຂົາແຫຼະ. ໂດຍ ໂດຍ ຖາມເພິ່ນວ່າເຮືອນນ້ອງແປ້ງຢູ່ໃສລະ ເພິ່ນຮູ້ບໍ່? ແມ່ນ ແມ່ນ. ໃກ້ໆໜຶ່ງນະ ລົງໄປບໍ່ຕ້ອງແວ່ໃສແຫຼະ ເຈົ້າກໍແລ່ນເລີຍໂລດ. ເຮົາຢາກຂຶ້ນເບິ່ງຫັ້ນແຫຼະ ຍັງບໍ່ກ້າຂຶ້ນ. ເຈົ້າກໍແລ່ນໄປ ເຮົາກໍເຫັນໂລດດອກ ມັນບໍ່ໄດ້ຫົກປານໃດດອກ. ເຮົາບໍ່ກ້າຂຶ້ນແລ້ວ. ກໍມາ ຂໍເຫັນໂທລະສັບນຳກັນ. ໂດຍ ມາເປັນ ມາຊື້ແປ້ງນົວ. ເຮົາກໍຈັກໜ້ອຍກໍເຂົ້າບ້ານແລ້ວ. ລູກໃຜຈົນບໍ່ເຫັນແລ້ວຈ້ະ. ເຈົ້າຊິເຂົ້າໄປຫຍັງ? ເຂົ້າໄປເອົາໂຄມມາປະກັນມື້ແລງ ກັນຫົວຍາງນະ. ໄປບ້ານໃດ? ໄປບ້ານໃນນ້ອງແປ້ງນີ້. ແມ່ນ. ເຈົ້ານີ້ກໍຍ່າງເຂົ້າໄປກັບນ້ອງເຈນ. ອອກຈາກໂຄມ ຊິໄປຍ່າງເຂົ້າ ເຮົາກໍ ເຮົາຊິພາໄດ້ເຮົາແດດ. ແດດກໍເຂົ້າແລ້ວ ເຂົາເອົາ ມັນຍັງບໍ່ຕິດໄຟ. ໜ້າຈະມື້ອື່ນເນາະ ທາງພໍ່ຊ່າງເພິ່ນມາ ພີ່ນ້ອງເອີຍ. ຜັກກະຈາດຍັງຫຼາຍຢູ່ ຜັກກະຈາດ. ຜັກກະຈາດຍັງເຫຼືອຈັກອັນ? ຮະ? ຜັກກະຈາດຍັງເຫຼືອຈັກອັນ? ຫ້າ. ຫ້າບໍ່? ແມ່ນ ເຮືອນນ້ອງແປ້ງ ເຮືອນເອື້ອຍແປ້ງເຮັດຫຍັງຫຼາຍ. ບໍ່ ເອີ ແລ້ວມື້ນີ້ນະ. ເຂົາເຮັດທັງສ້ວມ ເຂົາ ເອີ ທັງສ້ວມກໍຊິເອີ ມີສັງຕອກຕົ້ມໃສ່ ເປິ້ມໃສ່. ທາງຫຼັງ ຢູ່ໃນຖຽງຍັງເຫຼືອຈັກແຜ່ນ? ຢູ່ໃນຖຽງຍັງເຫຼືອຫ້າ ຫ້າແຜ່ນ. ໂຕນ້ອຍ ໂຕນ້ອຍໆ ໄປເນາະ. ນັບເປັນຈັກໂຕນ້ອຍ ນັບໂຕໃຫຍ່ແລະໂຕເລັກ. ຄຳຊາເຮືອນເອື້ອຍແປ້ງນະ ບໍ່ໄດ້ຕັດຫະ ອັນນີ້ມັນຕັດກະລ່ອນກົນແຂນ. ໂດຍ ມັນໝ່ອງໃດມັນບໍ່ນະ ເຮົາກໍຕ້ອງຕັດໃສ່ເດ້ພີ່ນ້ອງເອີຍ. ຢູ່ພຸ້ນລະບໍ່ໄດ້ຕັດຕອກໃສ່ຕອກໃສ່ເລີຍ. ເຢັນ ເຢັນເນາະ. ຈັກໜ້ອຍຈະເຂົ້າ ເຮົາກໍເຂົ້າໄປແວ່ເຮືອນລາວເລີຍ. ໂດຍ ອໍ ເຈົ້າຊິເຂົ້າໄປພຸ້ນບໍ່? ແມ່ນ. ເຂົ້າໄປພ້ອມລາວບ່າວກໍໄດ້ຊະ. ໂດຍ ຊິເຂົ້າໄປເອົາໂຄມ. ແຕ່ວ່າຂາກັບເຈົ້າຍ່າງມາໄດ້. ໂດຍ ບໍ່ເປັນຫຍັງ. ນີ້ເອົາຍ່າງມາກໍໄດ້. ມັນກໍ ໄປເບິ່ງຜູ້ສ້າງເລີຍ. ໂດຍ. ວານນີ້ກໍໄປວ່າແຄ່ ໂອເຄຊະເນາະພີ່ນ້ອງເອີຍ. ເອົາເນາະ ໄມ້ກວາດນີ້ກໍເປັນເງິນທາງທີ່ວ່າພໍ່ບຸນທົງເພິ່ນຝາກມາໃຫ້ທາງນ້າບ່າວນັ້ນແຫຼະ ແລ້ວພໍ່ເພິ່ນບອກວ່າໃຫ້ຊື້ໄມ້ກົງໄມ້ກວາດມາໃຫ້ເດີ. ໂດຍ. ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທາງພໍ່ບຸນທົງແດ່ເດີ. ໂດຍ. ເອົາ. ໂດຍ ຂອບບຸນຂອບຄຸນເດີພໍ່ບຸນທົງ ທີ່ຊື້ໄມ້ພອຍມາໃຫ້ນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ພໍ່ບຸນທົງເດີ ສາທຸ. ສາທຸເນາະ. ດຽວເຮົາເດີບັດນີ້. ໂດຍ ຂອບບຸນຂອບຄຸນພໍ່ບຸນທົງທີ່ຊື້ໄມ້ພອຍໃຫ້ນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄຂ້ ຄວາມໄຂ້ບໍ່ໃຫ້ມີ ໄປໃສມາໃສມີແຕ່ຄົນຮັກຄົນແພງ ສາທຸ. ສາທຸເນາະ. ເອີ ໄປສາມີ ແຕ່ວ່າທາງນ້າບ່າວກໍຊິໄດ້ອອກໄປວຽກໄປງານຕໍ່ກ່ອນບັດນີ້ເນາະ. ໂດຍ. ຄັນຊິເຂົ້າໄປ ນ້ອງແປ້ງກໍເຂົ້າໄປພ້ອມກັນກໍໄດ້. ໂດຍ. ດຽວນ້າບ່າວກໍຊິເຂົ້າໄປຢ້ຽມໄປຢາມເພິ່ນເບິ່ງຢູ່ເນາະ. ເຂົ້າຄືກັນ ເຂົ້າຄືກັນເນາະ. ເຂົ້າພ້ອມກັນ. ໂດຍ ເຂົ້າພ້ອມນ້າບ່າວກໍໄດ້ ແຕ່ວ່າຂາກັບຍ່າງເອົາເດີ. ໂດຍ. ບໍ່ໄດ້ກໍອອກຕາງພຸ້ນ. ໂດຍ ໂອເຄຊະເນາະພີ່ນ້ອງເອີຍ ທາງບໍ່ໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ບຸນທົງເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ສາທຸ. ໄປ ລະບ່າວກັບກ່ອນເດີບັດນີ້ເດີ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.